ເນາະ ບໍ່ຄ່ອຍໄດ້ກິນເຂົ້າ ຍ້ອນວ່າຕື່ນເຕັ້ນ ຫຼືວ່າຢາກເຮັດກິດຈະກຳຫຼາຍ ແຕ່ວ່າໃຫ້ເອື້ອຍອາສາໃຫ້ຕິດຕາມເບິ່ງເນາະ ຕິດຕາມເບິ່ງນ້ອງນຸ່ງຂອງຕົນເອງຕື່ມເນາະ. ນອກຈາກນັ້ນແລ້ວກໍເອື້ອຍອ້າຍ ບໍ່ທຳມະດາ ຫຼານລະຍັງ ຄ່ະ ສະບາຍດີ ສະບາຍດີ ມາພາພີ່ພານ້ອງມາເລາະທາງໃນ ບັນຍາກາດ ເບິ່ງພາບບັນຍາກາດທາງໃນ. ກິນນະ ທີມງານ. ທາງໃນ ເສຍດາຍແຕ່ມືດເນາະພີ່ນ້ອງ ບໍ່ເຫັນ ບໍ່ໄດ້ມາແຕ່ເວັນ. ສາວນະ ເອົາມາຕັ້ງຂາຍ. ມາຫຼາກຫຼາຍເຂດ ຫຼາກຫຼາຍບ່ອນ ຈັກ ເນາະ ນ້ອງນ້ອຍເຍົາວະຊົນຂອງເຮົາ ແລະສຳຄັນລະແມ່ນກ່ອນຊິເຮັດກິດຈະກຳເນາະ ຕອນເຊົ້າ ຕອນສວຍ ຕອນແລງນະ ລະຕ້ອງໃຫ້ໄດ້ກິນເຂົ້າເນາະ ໃຫ້ໄດ້ກິນເຂົ້າ ກິນເຂົ້າ ກິນເຂົ້າ ດື່ມນ້ຳເນາະ ເພາະຫຼາຍກໍລະນີທີ່ເກີດຂຶ້ນ ໃຊ່ ໄອ້ນ້ອງເມືອງມະຫາໄຊຂອງພວກເຮົາຖາມວ່າຍັງບໍ່ໄດ້ກິນເຂົ້າ ກໍດີໃຈຢາກຟັງຜົນການປະກາດ ໄປທາງຫຼັງແດ່ກໍໄດ້ ໃຫ້ມັນຫ່າງແດ່ໜ້ອຍໜຶ່ງເນາະ ລະນ້ອງນ້ອຍເຍົາວະຊົນເຮົານະ. ມືດພີ່ນ້ອງ ງານເພິ່ນກໍໄດ້ວາງສະແດງສິນຄ້າ ວາງສະແດງຫັດຖະກຳ ຢາກມືດ ມືດຈັກໜ້ອຍ ບໍ່ຢາກເຫັນກໍໄດ້. ໂດຍບໍ່ຫວັ່ນກົວຕໍ່ອຸປະສັກໃດໆທັງປວງ ເພື່ອຈະເຮັດສຳເລັດໜ້າທີ່. ຕົວແທນທິດຕາເວັນອອກ ແສງສະຫວ່າງຈາກແປວ ປຽບເໝືອນເຂັມ ເຈົ້າ ຕົວແທນທິດໃຕ້ ໄຟຄືສັນຍະລັກຂອງຄວາມເດັດດ່ຽວ, ອາດຫານ, ໝັ້ນໃຈ, ບຸກບືນຜ່ານຜ່າແກ່ກັນແລະກັນ, ເລີກລົ້ມຄວາມອາຄາດບາດໝາງທີ່ມີອະຄະຕິຕໍ່ກັນ, ຈົ່ງລືມຄວາມຂຸ້ນຂ້ອງໝອງໃຈທັງໝົດທີ່ຜ່ານມາໃນອະດີດ. ຂໍຈົ່ງຈົດຈຳແຕ່ສິ່ງດີໆທີ່ປະທັບໃຈ, ຄວາມຮູ້ສຶກທີ່ດີງາມຕໍ່ກັນ, ນັບແຕ່ເວລານີ້ເປັນຕົ້ນ. ມາແຕ່ສອງສາມມື້ແລ້ວເນາະ. ແມ່ນ ແມ່ນລະ ໄປເບິ່ງເນາະ ຂອງບ້ານໄດ້ເນາະ ຫັດຖະກຳຂອງບ້ານບໍ? ແມ່ນ ບ້ານໜອງປິງ ນີ້ໄດ໋. ໂອ້ ຄັກເນາະ ເທົ່າໃດຜືນ ເທົ່າໃດຜ້າປ່ຽງພຸ້ນນະ? ໂຕນີ້ 60 ເອີຍ ເຂົາສົ່ງ 60 ນີ້ໄດ໋ 70 ພັນ. ໂອ້ ງາມເນາະ ຜ້າປ່ຽງລາວ ສີມື ເປັນສີທຳມະຊາດ ມັນບໍ່ມີສີເຄມີ ໂຕນີ້ ນີ້ໄດ໋. ເອົາຫຍັງນີ້? ແພຂອງຈານ. ເອົາຫຍັງມາປະສົມເປັນສີນີ້? ສີເປັນເປືອກ ສີຫຍັງ? ເປືອກໄມ້ເນາະ. ໂອ້ ຄັກເນາະ. ເຫັນປີເຂົາວ່າເພິ່ນເວົ້າ ເພື່ອກະດູກ ແລ້ວກໍເປືອກສີ ສາບເປັນເນາະ ເຂົາສາບມັນງາມ ເປັນສີໄມ້ລາຍມືຂອງຄົນລາວ ຂອງໄທບ້ານ ໄທບ້ານ ບ້ານຍົມມະລາດ ຫັດຖະກຳແບບລາວໆ. ະດາ ເຂົາເມື່ອຍເດ້ເນາະ. ເຂົາອົດ ເຂົາເມື່ອຍ ເມື່ອຍ ຊ້ອມ ບັດແດດ ເມົາແລ້ວ ມັນເທື່ອກິນນ້ຳ ອາຫານການກິນເນາະ ມັນບໍ່ໄດ້. ເດັກນ້ອຍມັນກໍມີໝົດແຫຼະ ອາກາດມັນຮ້ອນ. ກໍທຳມະດາ ຕາລະຍັງເຫັນໂຄ ຮ້ອນເນາະ ຂາຍດີ ແຮງແມ່ຄ້າແຮງຢູ່ໃນໄຟຕະຫຼອດເນາະ. ແມ່ຄ້າກໍໜ້າມັນກັນຢູ່.